ເນາະ ຄັນວ່າມັນເຖິງເພິ່ນກໍຄືຊິແບບຜູ້ເປັນພໍ່ເປັນແມ່ເນາະ. ຂ້ອຍຂໍອະນຸຍາດຖາມເລື່ອງສ່ວນໂຕຈັກໜ້ອຍໜຶ່ງເດີ ໜ້ອຍດຽວ. ໃຜເປັນຜູ້ທັກຈີບກ່ອນ? ພໍ້ກັນທຳອິດນະ. ເອີ ພໍ້ກັນຢູ່ອັນໃດ? ອ້າວ ເອົາ ໃຜເປັນຄົນຈີບກ່ອນຕິ? ຊິລອງຖາມເບິ່ງເນາະ. ແມ່ນ ຂ້ອຍກໍຢາກຮູ້ແລ້ວນະ ເພາະວ່າຜູ້ນີ້ນະຄືວຸ້ຍໆໄວໆເນາະ. ແບບບໍ່ປາກບໍ່ຫຍັງເນາະ. ຂ້ອຍນີ້ແຫຼະ. ໂອ້ ຂ້ອຍຂາຍເຄື່ອງຊິໂນ. ຂາຍເສື້ອຜ້າຊິໂນ. ເອີ້ນລາວໄປຊື້ເສື້ອຊ່ອຍບໍ່? ໂດຍ. ເຈົ້າ ແບບວ່າຄືອັນແມ່ຄ້ານຳຊິໂນບໍ່ ເຮົາຍ່າງຜ່ານນະ ຊື້ເສື້ອຊ່ອຍບໍ່ອ້າຍ? ໂດຍ ໂດຍ. ເຈົ້າ ມັກດຶງເສື້ອເນາະ. ເຈົ້າຮູ້ໄດ້ຈັ່ງໃດວ່າລາວບໍ່ມີເມຍບາດນະ? ມີຢູ່ຕອນນັ້ນ ຮູ້ຢູ່. ບໍ່ທຳມະດາເນາະ. ນີ້ແຫຼະຄົນຊິໄດ້ເປັນເນື້ອຄູ່ກັນເນາະ. ແມ່ນ ໆ ມັນຮັກອັນພົມລິຂິດເພິ່ນ ອັນຕ້ອງໄປຫາກັນໂລດດອກ. ຈັດຄູ່ມາໃຫ້ກັນໂລດເນາະ. ຄັກຫຼາຍຊະ ມີແຕ່ວ່າຕັ້ງມົກຕັ້ງໃຈຫາເງິນຊ່ອຍກັນບາດນີ້ເນາະ. ໄປຂໍລາວ ເພື່ອໄປແຕ່ງ. ເພື່ອໄປແຕ່ງໄປແປງ ເຮັດຈັ່ງໃດ? ໂອ້ ໂດຍ ພໍ່ກັບແມ່ເພິ່ນກໍຍັງເບິດຄູ່ຄົນເຈົ້າກັນເນາະ. ຍັງ ແຕ່ພໍ່ກໍບໍ່ຄ່ອຍແຂງແຮງ ຄູ່ມື້ນີ້ເພິ່ນກໍປ່ວຍປະຈຳຕົວຂອງເພິ່ນ ປະຈຳໂລກ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ຕອນນີ້ກໍໄດ້ຢູ່ບ້ານພໍ່ຂອງນ້ອງຕຸກມາຫຼາຍນາທີ ຫຼາຍຊົ່ວໂມງພໍສົມຄວນ. ເຮົາກໍຊິໄດ້ໄປຫານ້ອງຕຸກກ່ອນ ບາດນີ້ກັບທີມງານ. ລູກກໍຢຽບໄຟ ພີ່ນ້ອງເອີຍ ໄດ້ຄວັນທົ່ວໆຢູ່. ລູກຄິດວ່າບໍ່ມີໃຜມັນມາຢຽບນີ້ ລູກພໍ່ບອດນະ ໄດ້ໄຟຍັງຄວັນທົ່ວໆ. ໂອ້ ຢ່າເຮັດນະພີ່ນ້ອງ. ນີ້ເດ້ ປ່ອຍເພິ່ນຖ້າຢູ່ລົດບາດນີ້ ເພິ່ນທາຢາໃຫ້ແລ້ວ ດີແລ້ວລູກ. ເດີ ຂໍອະນຸຍາດ FC ເດີ ລູກຢຽບໄຟກໍເລີຍທາຢາສີຟັນໃຫ້ ໃຫ້ມັນເຢັນເນາະລູກ. ສະບາຍດີອີກລູກ. ສະບາຍດີ. ອີຫຼ້າເຈັບບໍ່? ເຈັບແຮງ. ເຈັບແຮງ. ໄປນອນຖ້າຢູ່ໃນເດີ. ເປັນໃດທີມງານເຮົາໄປ? ຍັງບໍ່ມີທອງເນາະ ຍັງບໍ່ມີແບບ ຊິເມືອເຮັດນາ ເຮັດນານຳເພິ່ນ ມັນຍາກເນາະ ມີຮີດມີຄອງ. ເຄີຍເວົ້າເລື່ອງຄ່າດອງກັນບໍ່? ຂໍໂທດເດີ ຊິຖາມ. ຍັງ ຍັງບໍ່? ຍັງບໍ່ໄດ້ເວົ້າ. ຄິດວ່າໃນໃຈເຈົ້ານີ້ ສ່ຳໃດນີ້ ຄິດວ່ານະ ຄ່າວໆ ຊື່ໆ ນະ. ຊິລຽກເທົ່າໃດຄ່າດອງນະ? ຊິລຽກ ຊິເອີ້ນນະນະ ວ່າໃນໃຈເຈົ້າ ສຳລັບເຈົ້າອະ. ກໍປະມານ ຄັນໃນໃຈເນາະ. ໂດຍ ບໍ່ກ່ຽວກັບຜູ້ໃຫຍ່ນະ ວ່າ ບໍ່ກ່ຽວກັບຜູ້ໃຫຍ່ ກໍປະມານ 78. 17 18 ລ້ານ. ອໍ ຖືວ່າ ຊິໄປຫາຢູ່ໃສ ຄ່າຫ້ອງເນາະ ຄ່າດອງມັນກໍມີຕໍ່ເນາະ. ໂອ້ ເອີ ກໍຄິດເຜື່ອໄວ້ ແບບເຮົາຢູ່ນຳກັນແລ້ວ ແບບວ່າ ລາວຊິມາ ຮູ້ຢູ່ບໍ່ວ່າເຂົາກໍສ່ຳນີ້ນະ ກໍບໍ່ຢາກອັນນັ້ນ ແຕ່ວ່າຄຳວ່າຮ້ອງ ອາດຊິຮ້ອງສ່ຳນັ້ນນະ. ຄັນສົມມຸດໄດ້ເວົ້າເນາະ. ແມ່ນ ກໍຄືວ່າເອົາແບບຮ້ອງພໍມັນຄືຊະ ວ່ານະ. ກໍຈຳເປັນກໍຕ້ອງໄດ້ຫານຳກັນຄືເກົ່າເນາະ. ໂດຍ ອໍ ຫາໄດ້ກໍເພື່ອໃຫ້ຍາດຕິພີ່ນ້ອງຂອງທາງເຈົ້າແລ້ວໄດ້ກິນເນາະ. ໂດຍ ກິນໝູກິນງົວໄປບັດນີ້ແຫຼະ. ໃຊ່ປານນັ້ນເນາະ. ສ່ວນຫຼາຍບ້ານເຈົ້າກິນງົວຫຼືກິນຄວາຍ? ງົວເດ້. ເອີ ເພາະວ່າເຮັດແຖວນັ້ນກິນງົວເນາະ. ໂດຍ ແລ້ວໃຫ້ພີ່ນ້ອງກິນ ງົວກໍສອງໂຕເນາະ ເຮັດບ້ານຂ້ອຍ. ຄັນວ່າສຳລັບ ງົວເປັນງົວຕາຍນະ. ອໍ ຄັນເຮັດແຕ່ງບ້ານຂ້ອຍ. ອໍ ແບບວ່າເຈົ້າປະ ເຈົ້າກໍຕ້ອງມາເສຍອີກໂຕໜຶ່ງແມ່ນບໍ່? ກໍຊິມີເຖົ້າແກ່ເພິ່ນຊິມີໃບອີ່ຫຍັງຢູ່ຫັ້ນແຫຼະ ເພາະວ່າລືມແລ້ວ ປານໜຶ່ງແລ້ວ ເລື່ອງທີ່ຜ່ານມາກໍລືມແລ້ວ ກໍເຄີຍແຕ່ງເນາະ ກໍແຕ່ງແຕ່ລືມແລ້ວ ມັນເຫິງແລ້ວ ລູກກໍໃຫຍ່ແລ້ວ ຕະກີ້ນະ. ໂອ້ ແຕ່ວ່າເຮັດຄືຊິສ່ຳນັ້ນແຫຼະ. ເຈົ້າກໍ ຂໍໃຫ້ເພິ່ນໄດ້ຂໍເນາະ ໃຫ້ເປັນຮີດເປັນຄອງ ແຕ່ມື້ແຕ່ງນະ ເອີ ກໍມັນກໍບໍ່ໄດ້ໜັກເທົ່າໃດດອກ ໃຫ້ເພິ່ນຂໍກ່ອນເນາະ. ຂໍແບບວ່າ ຄັນຂໍສຳຄັນທີ່ສຸດເນາະ ແບບວ່າມັນ ແພງບໍ່ຄັນຂໍ ຜິດຮີດຜິດຄອງເນາະ ແບບວ່າເຮົາຢູ່ບໍ່ມີຄັນຂໍນະ. ແຕ່ມື້ແຕ່ງນີ້ມັນເລື່ອນໄດ້ ມີເມື່ອໃດກໍພ້ອມແຕ່ງ. ໂດຍ ແຕ່ວ່າຢາກໃຫ້ເພິ່ນຂໍກ່ອນ. ອໍ ແນວໃດກໍໄດ້ເນາະ. ໃຫ້ມັນຖືກ ແບບວ່າ ໃຫ້ມັນຖືກຕ້ອງເນາະ. ໂດຍ. ມັນກໍຜິດຮີດຜິດຄອງທັງພໍ່ທັງແມ່ທັງບ້ານເມືອງເນາະ. ແມ່ນ ຢູ່ຈັ່ງຊີ້ ທັງຮີດຄອງຂ້ອຍ ໂຄດຕາເນາະ ລຸງຕາ. ໂດຍ ຜິດແຮງ ຄັນຢູ່ຈັ່ງຊີ້ຜິດແຮງ. ແພງບໍ່ ຄັນຂໍແຕ່ລະຮີດແຕ່ລະບ້ານນະ ແບບວ່າ ຂໍກໍໝູໂຕໜຶ່ງເນາະ ມີໝູໂຕໜຶ່ງ ແລ້ວກໍ ເງິນເດ້ ເງິນກໍ 5 ລ້ານ. ອໍ ປົງແບບວ່າໃນອັນນັ້ນ ໂດຍ ຄັນຂໍຫັ້ນ ແຕ່ມື້ແຕ່ງຕ່າງຫາກ. ແມ່ນໆ ກໍຊິມີເຂົາຜູ້ໃຫຍ່ເຂົາເວົ້າກັນ ແຕ່ອັນນີ້ກໍບໍ່ເຂົ້າໃຈປານໃດ ລືມໝົດແລ້ວ. ກໍແມ່ນຢູ່ ອັນວ່າແຕ່ວ່າຄັນຂໍ 5 ລ້ານນະ ໂດຍ ແພງເຕີບນະ ກໍແພງຢູ່ ແພງ ຄັນຂໍ ກໍບາງຄົນ ໂອ້ຍ ຫຼາຍກວ່າຫັ້ນ ອັນຮີດທາງອັນໝູ່ຜູ້ໄທເນາະ ເຂົາກໍຫຼາຍກວ່າຫັ້ນ. ເພາະວ່າຮີດ ອັນນີ້ທາງເຈົ້າຜູ້ໄທ ເນາະ ທາງຂ້ອຍນີ້ມັນລາວ ຢູ່ລາວລຸ່ມ. ອໍ ເຂົາແບບວ່າກາງໆເນາະ ກາງໆ ລາວກາງ ລາວລຸ່ມເນາະ. ໂດຍ ແຕ່ຮີດຜູ້ໄທນີ້ມັນກໍຊິແພງກວ່າຮີດບ້ານເຮົານະ. ອໍ ໂດຍ ເພາະວ່າໝູ່ທີ່ອັນລຸ້ນດຽວກັນກໍແພງກວ່າ 10 ພຸ້ນເດ້. ໂດຍ ຄັນຂອງເຂົານະ 10 ລ້ານ ໝູໂຕໜຶ່ງ ຄັນຂໍໄດ໋. ແມ່ນ ກວ່າຮອດຂະດອງເນາະ. ແມ່ນໆ ປັດເຕີ ອັນນັ້ນຮີດຜູ້ໄທເນາະ ແຕ່ຮີດຂ້ອຍນີ້ ຮີດທາງຂ້ອຍນີ້ຄິດວ່າຖືກແລ້ວເດ້ 5 ລ້ານຫັ້ນໄດ໋. ໂດຍ ຮີດໄດ້ທົ່ວໄປກໍບໍ່ຮູ້ ເວົ້າແບບຄ່າວໆເນາະ ເວົ້າແບບວ່າ ໂດຍ ມັນບໍ່ຮູ້ນະ. ແມ່ນ ເຮົາເວົ້າໄປຫຼາຍກໍບໍ່ໄດ້ເນາະ. ເວົ້າຫຼາຍ ເວົ້າແບບຄ່າວໆ ເວົ້າແບບເຊິບໆ ເອົາຈັ່ງຊັ້ນນະ. ໄດ້ຍິນ ຂໍ 4-5 ລ້ານ ຖ້າໄດ້ ຄັນຂໍແລ້ວພໍ່ຈ່ອຍກັບຂ້ອຍນີ້ ມັນກໍຊິສະດວກ ເວລາຍາມນາໄປເຮັດນາຈັ່ງຊີ້ນະ. ອໍ ເພາະວ່າບ້ານຂ້ອຍນະ ມັນມີນາເຮັດ ຂ້ອຍນະມີດິນມີນາ. ອໍ ແຕ່ຂ້ອຍບໍ່ມີເຮືອນຢູ່ ຍັງຢູ່ກັບພໍ່ກັບແມ່ ແຕ່ມີນາສ່ວນຕົວຢູ່ທີ່ພໍ່ແມ່ແບ່ງປັນໃຫ້ລູກ. ເອົາ ນັ່ງໆກ່ອນ ຂ້ອຍຊິຖາມຈັບເຈືອກ່ອນ ຂ້ອຍຢາກຖາມແລ້ວບາດນີ້. ເຈົ້າເວົ້າ ນັ່ງຫັ້ນລະ ມັນບໍ່ໄດ້ແດດນີ້. ໂດຍ ແນວໃດກະອັນນັ້ນເນາະ. ຂ້ອຍແບບວ່າຄັນບໍ່ໄດ້ແຕ່ງບໍ່ໄດ້ ຄັນຂໍບໍ່ໄດ້ຫຍັງລະ ພາເມືອເຮັດນາບໍ່ໄດ້ບໍ່? ພາເມືອບໍ່ໄດ້ ເພາະວ່າມັນຜິດຮີດຄອງ. ອໍ ຂຶ້ນເຮືອນເພິ່ນບໍ່ໄດ້. ເພິ່ນບໍ່ໃຫ້ຂຶ້ນເລີຍບໍ່? ຂຶ້ນແລ້ວກໍຄືແບບວ່າ ຂຶ້ນແລ້ວລົງບໍ່ໄດ້ເດ້. ອໍ ເພາະວ່າຜິດ ຕ້ອງມີຂໍ ຕ້ອງມີໝູເດ້. ມີຂໍ ຂຶ້ນແລ້ວກໍເສຍ. ແມ່ນໆ ຂຶ້ນເຮືອນບໍ່ໄດ້ ຖ້າບໍ່ມີຄັນຂໍນະ ຂຶ້ນບໍ່ໄດ້. ອໍ ທີ່ເຈົ້າ ເອົ້າ ເຈົ້າເຄີຍພາລາວເມືອເຮືອນຢູ່ບໍ່? ເຄີຍພາເມືອ ແຕ່ບໍ່ໄດ້ພາຂຶ້ນ. ອໍ ບໍ່ໃຫ້ຂຶ້ນແທ້ເນາະ. ເມືອຫາເອື້ອຍ. ໄປຫຍັງດຽວນີ້? ຊິປະພໍ່ຈ່ອຍແລ້ວບໍ່ບາດນີ້? ຢູ່ຕາລາງ. ເອົາມານັ່ງນຳກັນ ໃຫ້ລາວຟັງນຳແດ່. ລາວຄືແບບງ່ວງຢູ່ພຸ້ນນະ ງ່ວງມາເລີຍ ຢ້ານແຕ່ເມຍຢາກປະ. ບໍ່ແມ່ນຢາກປະແລ້ວ ເມຍລາວເວົ້າວ່າບໍ່ໃຫ້ເມືອຢຽບແທ້ໆ ເມຍຜົວນີ້. ບໍ່? ເອົາແລ້ວບາດ ຄັກແນ່ເດ້ພໍ່ຈ່ອຍເອີຍ. ເມືອຢຽບບໍ່ໄດ້ແທ້ເຈົ້ານະ ຄັນເຈົ້າບໍ່ໄດ້ເງິນ 17 ລ້ານ. ເຕີ ໜັກແລ້ວບາດນີ້ເນາະ. ໜັກໜ່ວງແລ້ວ. ນ້ອຍກັບເມຍເຈົ້າຈັກປີນະມັນ? ມັນເປັນຮີດບ້ານເພິ່ນ ບໍ່ວຽງເອີຍ. ແມ່ນໆໆໆ ຮີດຄອງເພິ່ນເນາະ ມັນກະ ພາເມືອ ແຕ່ຍັງບໍ່ໄດ້ພາຂຶ້ນເຮືອນ. ເອົາໄປນອນຢູ່ໃສຊະ? ເຮືອນເອື້ອຍ. ອໍ ເຮືອນເອື້ອຍເຮືອນອ້າຍຂຶ້ນໄດ້ ແຕ່ຂຶ້ນເຮືອນພໍ່ແມ່ບໍ່ໄດ້. ເຮືອນພໍ່ເຖົ້າແມ່ເຖົ້າບໍ່ໄດ້ເນາະ. ເພາະວ່າມັນຮີດຄອງຂອງເພິ່ນເນາະ. ໂດຍ ແມ່ນໆໆ. ຂຶ້ນແລ້ວກໍຜິດນະ ແຮງຜິດແຮງ ຂຶ້ນບໍ່ມີອັນນັ້ນ. ເຮົາຍັງບໍ່ໄດ້ຮ້ອງບໍ່ໄດ້ຂໍ. ໂດຍໆ. ນັ້ນແຫຼະ ຈັ່ງວ່າມັນເມືອເຮັດໄຮ່ເຮັດນາບໍ່ໄດ້ ເມືອບ້ານບໍ່ໄດ້ ຕ້ອງມີຮີດມີຄອງກ່ອນ ຖືວ່າຂ້ອຍຢູ່ຈັ່ງຊີ້ເນາະ. ໂດຍ ຊິເຂົ້າໃຈ ໂດຍ ແບບວ່າຂ້ອຍກໍຢູ່ແບບ ຖາມວ່າສະບາຍບໍ່ ມັນກໍຍາກແບບໜຶ່ງ ງ່າຍແບບໜຶ່ງ. ມັນຍາກ ເຮົາຍັງບໍ່ໄດ້ຂໍ ໂດຍ ບໍ່ໄດ້ຮ້ອງກັນນີ້ເນາະ. ຖ້າວ່າເຮົາຂໍມັນກໍສະດວກສະບາຍອີກແບບໜຶ່ງ. ໂດຍ ໄປພຸ້ນມາພີ້ກໍຍັງວ່າ ເລື່ອງແຕ່ງອັນນັ້ນກໍວ່າອີກ. ບ້ານເມືອງເພິ່ນກໍ ມັນກໍຊິມີຄວາມຕິເນາະ. ໂດຍ ຜູ້ເຖົ້າຜູ້ແກ່ມີຄວາມຕິເນາະ ໄປມາຢຽບບ້ານຫຍັງ. ແມ່ນ ເພິ່ນເນາະ. ແມ່ນໆ. ເຮັດບ້ານຂ້ອຍຊິເປັນແນວນີ້ ກໍຍາກນີ້ລະ ທີ່ຢູ່ກັບພໍ່ຈ່ອຍ ບໍ່ໄດ້ຍາກຫຍັງ ຍາກເລື່ອງດຽວນີ້ລະ. ຄັນສົມມຸດວ່າ ເນາະ ແມ່ນ ໄດ້ຮີດໄດ້ຄອງແລ້ວ ເມືອເຮັດໄຮ່ໄຖນາຢູ່ພຸ້ນກໍໄດ້ເນາະ. ໄດ້ ຍາມນາເມືອເຮັດນາເນາະ. ຍາມວຽກເຮົາກໍໄປແບບວ່າ ເຮົາອາຊີບທຳມາຫາກິນແນວນີ້ກໍໄປເລື້ອຍໆເນາະ. ຍາມນານີ້ເມືອເຮັດກໍຍັງຖືວ່າເບົາການທີ່ວ່າຊື້ເຂົ້ານ້ຳເນາະ. ແມ່ນໆ. ຄັນສົມມຸດວ່າມີ FC ເພິ່ນ ຜູ້ໃຫຍ່ເພິ່ນຢາກຈັດງານແຕ່ງໃຫ້ນີ້ ຊິເຮັດງານຢູ່ໃສນີ້? ສົມມຸດເດ້ ສົມມຸດເດີ ຖ້າເຮັດງານແຕ່ງກໍຄືຢູ່ບ້ານນອກນະເນາະ. ເມືອເຮັດບ້ານເຈົ້າເລີຍ. ໂດຍໆ. ບ້ານເອື້ອຍເລີຍນະເນາະ. ບ້ານເອື້ອຍມົດ. ໂອ້ ພໍ່ຈ່ອຍກໍເມືອເຮັດຢູ່ພຸ້ນ. ເຮັດແລ້ວລະຢູ່ນຳກັນເລີຍກໍໄດ້ເນາະ ຢູ່ຫັ້ນ. ຖາມພໍ່ແລະແມ່ເນາະ ແບບວ່າເລື່ອງແຕ່ງເລື່ອງຫຍັງ ແບບວ່າເລື່ອງນີ້ຍັງບໍ່ໄດ້ຄຸຍກັນ ເຮົາຕັດສິນໃຈຜູ້ດຽວກໍຕັດບໍ່ໄດ້ເນາະ. ຖ້າວ່າມີມື້ນັ້ນເກີດຂຶ້ນ ກໍຂ້ອຍຕ້ອງໄປຖາມພໍ່ແລະແມ່ນະ ອີກທີໜຶ່ງ. ແມ່ນ ຖາມພໍ່ແມ່ເອື້ອຍນ້ອງວ່າແນວໃດຈັ່ງຊີ້. ພໍ່ແມ່ເຈົ້າກໍແບບວ່າເຫັນດີຢູ່ ມາຢູ່ນຳພໍ່ຈ່ອຍນີ້ເນາະ. ກໍເພິ່ນຍັງບໍ່ຮູ້ປານໃດເນາະ ຂ້ອຍກໍຍັງແອບໆ ກັບເລື່ອງທີ່ບອກນັ້ນລະ. ສາເຫດທີ່ເຈົ້າບໍ່ຢາກອອກກ້ອງຫັ້ນໃດ໋. ແມ່ນ ແຕ່ອັນນີ້ກໍເພິ່ນເຫັນແລ້ວກໍ ເປີດເຜີຍເລີຍຊະເນາະ. ພະຍາຍາມແບບໃຫ້ເພິ່ນຫາເງິນນະບັດນີ້. ກໍຄືວ່າຈຳເປັນແຫຼະເນາະ ຈຳເປັນແລ້ວກໍແບບວ່າ ເຮົາກໍມາຢູ່ກັບເພິ່ນກໍແລ່ນນຳລູກແຕ່ລະຄົນ ແຕ່ລະຄົນ ມັນກໍບໍ່ພໍໄດ້ຫາເງິນ ແບບວ່າຊິໄປໄດ້ໝູໂຕໜຶ່ງ ຊິໄດ້ຄັນຂໍອີ່ຫຍັງຊີ້ ເບິດໄປເລື້ອຍໆເນາະ. ບໍ່ພໍໄດ້ເກັບໄປຊື້ເຂົ້າແດ່ນະ. ນີ້ແຫຼະເຫດຜົນທີ່ມັນຢູ່ຍາກ. ໂອ້. ຢູ່ຍາກຄືເຫດຜົນຈັ່ງຊີ້ ທີ່ຂ້ອຍກັບພໍ່ຈ່ອຍ. ຮູ້ແລ້ວບໍ່ວຽງ ສາເຫດລາວບໍ່ຢາກອອກກ້ອງບາດນີ້? ຮູ້ແລ້ວ ຮູ້ແລ້ວ. ແຕ່ອັນນີ້ຄືອອກແລ້ວກໍຕັດສິນໃຈແລ້ວກໍຊິເມືອຫາພໍ່ກັບແມ່ໃໝ່ຢູ່ໃດ໋. ໂອ້. ຊິເມືອເວົ້າໃຫ້ເພິ່ນເຂົ້າໃຈວ່າຊິພ້ອມຫາເງິນ ແບບວ່າຈັກປີກໍບໍ່ຮູ້ ແຕ່ບອກໃຫ້ເພິ່ນກ່ອນ. ບອກໃຫ້ເພິ່ນຮູ້ຈັກນຳເນາະ. ໂດຍ ໂດຍ. ເພິ່ນພ້ອມຫຼືບໍ່ພ້ອມ ອັນນີ້ຍັງຕອບບໍ່ໄດ້ເນາະ. ຄັນວ່າມັນເຖິງ ເພິ່ນກໍຄືຊິແບບຜູ້ເປັນພໍ່ເປັນແມ່ເນາະ. ຂ້ອຍຂໍອະນຸຍາດຖາມເລື່ອງສ່ວນໂຕຈັກໜ້ອຍໜຶ່ງເດີ ໜ້ອຍດຽວ. ໃຜເປັນຜູ້ທັກຈີບກ່ອນ? ພໍ້ກັນທຳອິດນະ. ພໍ້ກັນຢູ່ອັນໃດ? ອ້າວ ໃຜເປັນຄົນຈີບກ່ອນຕິ? ຊິລອງຖາມເບິ່ງເນາະ. ແມ່ນ ຂ້ອຍກໍຢາກຮູ້ແລ້ວນະ ເພາະວ່າຜູ້ນີ້ນະຄືວຸ້ຍໆໄວ້ໆເນາະ. ແບບບໍ່ປາກບໍ່ຫຍັງເນາະ. ຂ້ອຍນີ້ແຫຼະ. ໂອ້. ຂ້ອຍຂາຍເຄື່ອງຢູ່ເຊໂນ. ຂາຍເສື້ອຜ້າຢູ່ເຊໂນ. ເອີ້ນລາວໄປຊື້ເສື້ອຊ່ອຍບໍ່? ໂດຍ. ເຈົ້າ ແບບວ່າຄືອັນແມ່ຄ້ານຳເຊໂນບໍ່ ເຮົາຍ່າງຜ່ານນະ ຊື້ເສື້ອຊ່ອຍບໍ່ອ້າຍ? ໂດຍ ໂດຍ. ເຈົ້າ ດຶງມັກດຶງເສື້ອເນາະ. ເຈົ້າຮູ້ໄດ້ຈັ່ງໃດວ່າລາວບໍ່ມີເມຍບາດນະ? ມີຢູ່ ຕອນນັ້ນຮູ້ຢູ່. ບໍ່ທຳມະດາເນາະ. ນີ້ແຫຼະຄົນຊິໄດ້ເປັນເນື້ອຄູ່ກັນເນາະ. ແມ່ນໆ. ມັນຮັກອັນພົມລິຂິດເພິ່ນ ອັນຕ້ອງໄປຫາກັນໂລດດອກ. ຈັດຄູ່ມາໃຫ້ກັນໂລດເນາະ. ຄັກຫຼາຍຊະ. ມີແຕ່ວ່າຕັ້ງມົກຕັ້ງໃຈຫາເງິນຊ່ອຍກັນບາດນີ້ເນາະ. ໄປຂໍລາວ ເພື່ອໄປແຕ່ງ. ເພື່ອໄປແຕ່ງໄປແປງ ເຮັດຈັ່ງໃດ? ໂອ້ ໂດຍ ພໍ່ກັບແມ່ເພິ່ນກໍຍັງເບິດຄູ່ຄົນເຈົ້າກັນເນາະ. ຍັງ ແຕ່ພໍ່ກໍບໍ່ຄ່ອຍແຂງແຮງ ຜູ້ມື້ນີ້ເພິ່ນກໍປ່ວຍປະຈຳໂຕຂອງເພິ່ນ ປະຈຳໂລກ. ໂລກປະຈຳໂຕເນາະ. ເພາະວ່າແກ່ແລ້ວ ເຖົ້າແລ້ວ 80 ກວ່າແລ້ວພໍ່. ລູກເຈົ້າຜູ້ນ້ອຍບໍ່ຢູ່ນຳເພິ່ນ? ແມ່ນ ຢູ່ເວລາເຮັດວຽກຢູ່ ບໍ່ໄດ້ຢູ່ໃນບ້ານ ເຮັດວຽກເລີຍຄູ່ມື້ນີ້. ແສດງວ່າໃຫຍ່ເບິດແລ້ວລູກເຈົ້າ. ໃຫຍ່ເບິດນະ ລູກສາວ. ເປັນບ່າວ ລ້ຽງຕົວເອງໄດ້ແລ້ວ ລູກຫຼານ. ມີແຕ່ລູກຊາຍເບິດ. ລູກຊາຍໝົດ. ໂດຍ ສອງຄົນຢູ່ກຸງເທບ. ໂອ້ ພຸ້ນໄດ້ລູກນະ ບໍ່ທຳມະດາໄດ້ ໄປໄທໄດ້ແລ້ວໄດ໋. ໂດຍ ຫາເງິນ ມີສາວແລ້ວ ຈັກຊິໄດ້ແຕ່ງມື້ໃດ. ກໍຕິດຕໍ່ພູດຄຸຍກັນປົກກະຕິຄູ່ມື້ນີ້ກໍ. ໂດຍ ໂດຍ. ໂອ້ ພຸ້ນໄດ໋ ບ່າວວຽງເອີຍ ບໍ່ທຳມະດາ ເດ້ ລ້ຽງລູກມາເທົ່າປານນີ້ຈົນໃຫຍ່ເນາະ ຖືວ່າສຸດຍອດເລີຍນະ. ລ້ຽງໃຫຍ່ມານີ້ບໍ່ໄດ້ລ້ຽງເອງເດ້ ມີແຕ່ພໍ່ກັບແມ່ລ້ຽງ. ເຈົ້າກໍລ້ຽງຊ່ອຍແຕ່ວ່າຫາເງິນຫາຄຳຝາກໃຫ້ລູກນຳຢູ່. ແມ່ນ ສົ່ງແຕ່ເງິນ ໃຫ້ແຕ່ເງິນ ແຕ່ວ່າ ແບບໃຫ້ເພິ່ນລ້ຽງ. ໃຫ້ເພິ່ນລ້ຽງ. ຂ້ອຍເຊື່ອຢູ່ລະເຈົ້າສອງຄົນນີ້ ແບບວ່າຢູ່ນຳກັນນີ້ດ້ວຍຄວາມຮັກຄວາມແພງອີ່ຫຼີເນາະ ບ່າວວຽງ. ແມ່ນ. ຂ້ອຍເຊື່ອແລ້ວ ເຫັນກັບຕາແລ້ວ ກໍຊິວ່ານີ້ ທັງໆທີ່ພໍ່ຈ່ອຍກໍຄືຕາເຮົາເຫັນນີ້ແລ້ວເນາະ. ໂດຍ. ລາວກໍໄດ້ແລ່ນພຸ້ນວິດພີ້ ແລ່ນພີ້ວຸດພຸ້ນແຫຼະ ລູກເຕົ້າກໍແຕກກັນຢູ່ເນາະ. ຊິວ່າແນວໃດລະ ອັນນີ້ກໍໄດ້ ເລື່ອງເງິນຄ່າສິນສອດນີ້ກໍໄດ້ ບ່າວວຽງເອົາໃຈຊ່ອຍພໍ່ຈ່ອຍແດ່ເດ້. ຍາກແຕ່ເລື່ອງນີ້ແຫຼະ. ຄັນໄດ້ເລື່ອງນີ້ນະ ພໍ່ຈ່ອຍກໍກັບຂ້ອຍຄືຊິຢູ່ແບບວ່າ ໄດ້ເມືອເຮັດໄຮ່ເຮັດນາສະບາຍໃຈ ມັນຊິບໍ່ທຸກສ່ຳນີ້ນະ. ການທຳມາຫາກິນກໍຊິໄດ້ຊື້ແຕ່ເຂົ້າ ຊິໄດ້ຊື້ແຕ່ຂອງກິນເນາະ ອັນເຄື່ອງໃຊ້ຂອງສອຍຫຍັງຊີ້ ເຂົ້າກໍຄືຊິເຮັດນາແລ້ວກໍແລ້ວ. ນີ້ ມັນກໍຊິປະຢັດໃຊ້ຈ່າຍ. ນີ້ຢູ່ແບບຫຼົບໆຊ່ອນໆເນາະ. ແມ່ນ ແອບໆຢູ່. ໂອ້ ຄັນຊິນັ້ນຫຼາຍກໍ ບ້ານເມືອງເພິ່ນເວົ້າເນາະ ພໍ່ແມ່ກໍຊິບໍ່ພໍໃຈນະ ເວົ້າຕົງໆ ເວົ້າຈາກໃຈ. ແມ່ນໆໆ ຄົນເຮົາເນາະ. ອອກຄລິບແບບນີ້ ບາດນີ້ບ້ານເມືອງທັງບ້ານເຈົ້າກໍໄດ້ເຫັນແລ້ວບາດນີ້ເນາະ. ຜູ້ໃດເຫັນເຂົາກໍຊິວ່າແດ່ ແຕ່ທົນເອົາ. ຢ່າແລ້ວເນາະ ເຮົາກໍຍອມຮັບຄວາມຈິງເນາະ. ເປັນໄປແລ້ວ ດຽວກໍຕ້ອງຫາໃຫ້ໄດ້. ສູ້ໆ ສູ້ຕໍ່ໄປ. ເຮັດແນວໃດ ແຕ່ພໍ່ຈ້ອຍສູ້ຜູ້ດຽວໄດ້ ເງິນຂໍນີ້ບໍ່ກ່ຽວນຳ. ໂອ້ຍ ພັງເອົາໄດ້ພໍ່ຈ້ອຍເອີຍ. ນ້ອງອັນນັ້ນໄດ້ເນາະ. ສູ້ໄດ້ຢູ່ບໍ່ພໍ່ຈ້ອຍ? ເອົ້າ ກໍເປັນເຂົາຢູ່ແລ້ວແມ່ນບໍ່? ເຮົາຫາຊ່ອຍມັນບໍ່ແມ່ນໃດ. ແມ່ນຫັ້ນແຫຼະ ເວົ້າຮັກແພງກັນເນາະ ຊ່ອຍກັນແລ້ວເນາະພໍ່ຈ້ອຍ. ຊິນານໄດ້ເມືອຢູ່ນຳກັນເດ້ເນາະ. ຂ້ອຍກໍຄືກັນແຫຼະ ຂ້ອຍກໍເອົາເມຍ 3 ປີ ຂ້ອຍຈັ່ງໄດ້ແຕ່ງ ຈັ່ງໄດ້ຂໍກໍໄດ້. ໂດຍ. ມັນແບບວ່າຍ້ອນຄວາມທຸກຍາກຫັ້ນແຫຼະ ແມ່ນ ຊ່ອຍກັນ. ຄືຂ້ອຍຢູ່ກັບເພິ່ນ ຮູ້ຢູ່ວ່າລາວບໍ່ມີຫຍັງ ແຕ່ວ່າກໍຊິເຄັ່ງຄັດກໍບໍ່ໄດ້ ກໍຍັງວ່າແອບຢູ່ເນາະ. ແມ່ນ. ຖາມວ່າຢູ່ຍາກບໍ່ຍາກ. ຊິວ່າແນວໃດລະເນາະພໍ່ຈ້ອຍ ມັນຈຳເປັນລະເດ້ ໂລນໂລດເນາະ ກັບເລື່ອງລາວນີ້ບໍ່ຫຼີກແລ້ວບາດນີ້. ຮູ້ແລ້ວບໍ່ວ່າເມຍເຈົ້າເວົ້າຄ່າດອງເທົ່າໃດ? ເຈົ້າ ລາວວາງໄວ້ນະ ເຈົ້າໄດ້ຍິນແລ້ວເທື່ອແລ້ວ? ຂ້ອຍໄດ້ຍິນແລ້ວໃດ໋ ຂ້ອຍຖາມລາວແລ້ວ. ໄດ້ຍິນຄັ້ງແລກນະພໍ່ຈ້ອຍ. ລາວບໍ່ທັນໄດ້ຍິນຊ້ຳ ລາວຢູ່ພຸ້ນພຸ້ນເນາະພໍ່ຈ້ອຍ. ແມ່ນ. ເຮົາຖາມ. ເອົາ ເວົ້າໃໝ່ ລອງເວົ້າໃໝ່ ເວົ້າໃຫ້ລາວໄດ້ຍິນໂລດ ດຽວລາວຈັ່ງຊິໄດ້ຕຽມໃຈໄວ້ຫາເງິນເດ້. ຈັກໜ້ອຍ ຄ່າດອງກໍ 18 ລ້ານ ຄຳບາດໜຶ່ງ ງົວເປັນງົວຕາຍເນາະ. ພຸ້ນໃດ໋ ບໍ່ມີຫຍັງເດ້ ງົວສອງແລ້ວ ງົວເປັນງົວຕາຍ ຍັງນະໂຕໜຶ່ງ ຂ້າກິນນະໂຕໜຶ່ງ. ໂດຍ. ຍັງເວົ້າໂຕອັນຄາດໄວ້ນະ ໂຕນັ້ນນະ ໂຕອັນງົວເປັນ. ຄຳບາດໜຶ່ງ ບາດໜຶ່ງມັນເທົ່າໃດ? 70,000 ອ້າວ. ບາດໜຶ່ງກໍບາງເທື່ອກໍອາດຈະຍື່ນເຄິ່ງໜຶ່ງແບບນີ້ເນາະ. ໂດຍ. ສອງສະດຶງແບບນີ້ເດ້. ຈັກ 35,000 ເນາະ. ແມ່ນ. ຄ່າດອງອີກ 18 ລ້ານນີ້ 18 ລ້ານ. ເອົາໃຫ້ເບິດເລີຍບໍ່ ຄືແນວໃດ? ເຂົ້າເບິດບໍ່ເນາະ? ບາງຄົນກໍເຂົ້າເບິດເນາະ ໂອ້ຍ ຕາມເລື່ອງນີ້ກໍບໍ່ຮູ້ຄືກັນ. ຕ້ອງໄດ້ທັງເຖົ້າແກ່ທາງນີ້ເມືອຄຸຍກັບເຖົ້າແກ່ທາງນັ້ນເນາະ. ໂດຍ ໂດຍ ມັນຕ້ອງຄຸຍກ່ອນ. ແມ່ນໆ ຕ້ອງໄດ້ຄຸຍກັນເບິດທັງສອງກ້ຳສອງຝ່າຍ. ເວົ້າບໍ່ຖືກ. ເອົາແລ້ວ ບາດນີ້ໄດ້ມາເປັນລ່າມຂໍເມຍໃຫ້ພໍ່ຈ້ອຍແລ້ວ. ຄັນອັນແບບວ່າຢູ່ໄກບ້ານໄກ ແບບວ່າພໍ່ຈ້ອຍຢູ່ພີ້ຢູ່ພຸ້ນ ບອກຂ້ອຍເດີ ຂ້ອຍຊິພາເອົາລົດຂ້ອຍໄປຂໍເດີພໍ່ຈ້ອຍເດີ ເນາະ ບ່າວວຽງ. ແມ່ນ. ຈາກນີ້ໄປບ້ານກໍບໍ່ໄດ້ໄກເນາະ ພໍ່ຈ້ອຍພາໄປ. ດົງເຫັນ ແຖວດົງເຫັນນີ້ບໍ່ໄກເນາະ ຂ້ອຍທ່ຽວປະຈຳແຕ່ເກົ່າເນາະ. ດົງເຫັນນີ້ ບ້ານລຽນໄຊເນາະ ບ້ານລຽນໄຊມັນເປັນໂຮງງານນ້ຳຕານເນາະ ເລີຍບ້ານລຽນໄຊໄດ້ເປັນບ້ານໃຕ້ ແລ້ວກໍໄປອີກໜ້ອຍໜຶ່ງກໍເຂົາຮ້ອງວ່າທາງແບ່ງນາຖົມ ເປັນທາງແບ່ງຢູ່ ຂ້າງໂຄ້ງເນາະ. ເລີຍວັດມະຫາໂຊກຂຶ້ນພຸ້ນໄດ໋ເນາະ ແມ່ນບໍ່? ວັດມະຫາໂຊກ ເລີຍ ຍັງບໍ່ຮອດຫວາວະ? ຍັງບໍ່ຮອດບໍ່? ຍັງບໍ່ຮອດ. ມະຫາໂຊກຢູ່ເທິງພຸ້ນໃດ໋. ເອົ້າ ຈະໄດ້ ເທິງໄປພະລານພຸ້ນ. ແມ່ນ. ສະແດງວ່າໃກ້ກວ່າຫັ້ນອີກ. ບ້ານໃຕ້ ບ້ານລຽນໄຊ ແລ້ວກໍບ້ານໃຕ້ ບ້ານໃຕ້ ແລ້ວກໍເປັນບ້ານຂ້ອຍເລີຍ. ບ້ານນາຖົມ. ໂດຍ ໂດຍ ທາງແບ່ງນາຖົມ. ທາງແບ່ງນາຖົມ ທາງເຂົ້າໄປທາງນາແພກນີ້ບໍ່? ຊິມີປ້ຳນ້ຳມັນ ແລ້ວກໍຊິມີທາງແດງເປັນທາງແຍກ. ແມ່ນໆ. ແລ່ນຕົງທາງເລກ 9 ເຂົ້າໄປໃນບ້ານ ເຮືອນກໍບໍ່ໄດ້ໄກເນາະ ທາງ. ອ່ະ ມີແຕ່ວ່າທາງຊຸມເຮົານະ ບ່າວວຽງເຮັດແນວໃດບາດນີ້ ມັນຍືດຍາວພໍສົມຄວນແລ້ວນະ. ໂດຍ ໂດຍ ດຽວມີແຕ່ວ່າເຮົາຊິກັບກ່ອນມື້ນີ້ເນາະ. ແມ່ນ ບໍ່ແລ້ວ ໄປເອົາຜ້າອ້ອມໄປສົ່ງລູກນ້ອງຕຸກກ່ອນ. ຢູ່ລົດນະ. ມີຜ້າອ້ອມໄປສົ່ງນ້ອງຕຸກເນາະ. ມື້ໜ້າມື້ໃນຊິມາຢ້ຽມໃໝ່ ມື້ໃດຊຸມເຈົ້າຢູ່ເນາະ. ແມ່ນໆໆ ເອົາໃຈຊ່ອຍເດີພໍ່ຈ້ອຍເດີ ສູ້ໆ ຫາໃຫ້ໄດ້ຂອງຈິບໆ. ໂອເຄ ເນາະ ສະບາຍດີເດີ. ສະບາຍດີ. ບໍ່ກວນແລ້ວບາດນີ້ ໃຫ້ເຈົ້າພັກຜ່ອນກ່ອນເນາະ. ເອົ້າ ພີ່ນ້ອງເອີຍ ກໍຄື ແມ່ນ ເພາະວ່າຖ້າຂ້ອຍກາຍມາພີ້ກ່ອນເດ້ ຊື້ຜ້າອ້ອມຜ້າຫຍັງຫັ້ນລະ ຄຣີມອາບນ້ຳມາໃຫ້ລູກເພິ່ນ. ບໍ່ຈັກວ່າຖ້າເຈົ້າຢູ່ຊ້ຳໄດ໋ນີ້ ເຂົ້າມາເບິ່ງແບບສ່ຽງໆໄດ໋ດຽວນີ້ນະ. ເມື່ອວານນີ້ເພິ່ນເຂົ້າມາບໍ່ເຫັນ ຄັນມາເມື່ອວານ ເພາະວ່າໄປຕັດອ້ອຍ. ເຜັດກໍບໍ່ໄດ້ເນາະ. ເອົາເຜັດໄວ້. ແມ່ນ ຂ້ອຍຊິເອົາເຜັດເຈົ້າໄວ້ເດີບາດນີ້ເດີ. ຍັງວ່າໂທຖາມວ່າຍັງໄຄເດ້ ຈັ່ງບໍ່ເສຍຖ້ຽວເນາະ. ບໍ່ເສຍຖ້ຽວ ບໍ່ເສຍເວລາ. ໂດຍ ໂດຍ. ຈຸດຫັ້ນຈຸດນີ້. ເອົ້າ ບ້ານນີ້ກໍຢູ່ໃກ້ໆບ້ານ ບ້ານນີ້ ເທື່ອເຮັດອ້ອຍກໍໄດ້. ອໍ ແຄມບ້ານ ເອົາ ບ້ານແລ້ວນະ. ເທື່ອມີ FC ພໍຢາກ ເພິ່ນຊື້ເຂົ້າຊື້ນ້ຳໃຫ້ມາ ເທື່ອຊື້ເຂົ້າມາກໍເສຍຖ້ຽວຂ້ອຍເນາະ ແບບນີ້ນະ. ໂອ້ ໂອເຄ ໂອເຄ. ເພາະວ່າອາຊີບຫາເງິນໄປເລື້ອຍໆເນາະ ມັນບໍ່ໄດ້ຢູ່ເຮືອນແລ້ວ. ແມ່ນຄວາມແລ້ວ ໃຜຊິຢູ່ເຮືອນເປັນເນາະ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ທາງເຮົາກໍຊິໄດ້ຂໍໂຕຈົບຄລິບກ່ອນ ພີ່ນ້ອງເອີຍ. ຄລິບໜ້າຈັ່ງວ່າກັນໃໝ່ເນາະ. ທາງບ່າວຈ້ອຍ ບ່າວວຽງກໍພຸ້ນ ທາງເຮົາກໍມາສຳພາດເລື່ອງລາວສ່ວນໂຕຂອງເພິ່ນຈັກເລັກຈັກນ້ອຍຫັ້ນລະ ເພື່ອໃຫ້ FC ຟັງນຳກັນ ຕົ້ນປາຍສາເຫດທີ່ເພິ່ນຢູ່ນຳກັນ ມັນເປັນຈັ່ງໃດ ໄປມາຈັ່ງໃດ ພີ່ນ້ອງເອີຍ. ເຮົາກໍໄດ້ຖາມສຳພາດໃຫ້ FC ໄດ້ເບິ່ງໄດ້ຟັງນຳກັນແລ້ວເນາະ. ກໍຖືວ່າເອົາໃຈຊ່ອຍພໍ່ຈ້ອຍເພິ່ນ ພໍ່ຂອງນ້ອງຕຸກ ວ່າຊິໄດ້ຢູ່ນຳກັນໄປຮອດໃສ ພີ່ນ້ອງເອີຍ. ເພາະວ່າເງິນກໍບໍ່ມີແຕ່ງ ຄັນສົມມຸດວ່າບໍ່ແຕ່ງ ບັດເມືອຢູ່ບ້ານເມຍບໍ່ໄດ້ ຜິດຮີດຜິດຄອງຜິດຜີວ່າຊັ້ນ ເວົ້າງ່າຍໆຊະເນາະ. ກໍເລີຍເມືອຢູ່ພຸ້ນບໍ່ໄດ້ ລາວກໍເລີຍໜີມາຢູ່ນຳຜົວຢູ່ພີ້ ສາເຫດນະ ພີ່ນ້ອງເອີຍເນາະ. ເອົ້າ ບາດນີ້ ໂອເຄ ພີ່ນ້ອງ ບາຍບາຍ ຄລິບໜ້າຈັ່ງພົບພໍ້ກັນເດີ ພີ່ນ້ອງ. ມີຫຍັງຢາກໃຫ້ບ່າວວັດຖາມ ຫຼືວ່າສຳພາດ ກໍຄອມເມັນຕິຊົມເຂົ້າມາໄດ້ ພີ່ນ້ອງເອີຍເນາະ. ອ້າວ ໂອເຄ ບາດນີ້.